ສະຫວັດດີຄັບ ສະຫວັດດີພໍ່ແມ່ພີ່ນ້ອງ FC ຝັ່ງໄທຝັ່ງລາວນະຄັບ. ນະຄັບພີ່ນ້ອງ ຊ່ວງນີ້ບ່າວດຳເອງກໍບໍ່ຄ່ອຍໄດ້ລົງຄລິບເນາະ ງານກໍຫຼາຍແດ່ ຈັ່ງໃດກໍຝາກພີ່ນ້ອງນະຄັບ ຕິດຕາມຕໍ່ໄປນະຄັບເນາະ ຕິດຕາມບ່າວດຳຕໍ່ໄປແດ່ເດີຄັບຜົມເນາະ ເພາະວ່າຊ່ວງນີ້ງານກໍຫຼາຍ ກໍເລີຍບໍ່ຄ່ອຍໄດ້ລົງຄລິບ ແລະ ສິ້ນເດືອນນີ້ບ່າວດຳເອງກໍວ່າຈະຍ້າຍງານນະພີ່ນ້ອງ ຍ້າຍງານໄປຢູ່ກັບແຟນນະຄັບ. ເພາະວ່າຕອນນີ້ກໍບໍ່ໄດ້ຢູ່ນຳກັນເນາະ ແຟນເພິ່ນກໍໄປເຮັດງານອີກບ່ອນໜຶ່ງນະຄັບ ຢູ່ກັບຍາດເພິ່ນແລ້ວ. ບ່າວດຳກໍເລີຍຄິດວ່າຊິຍ້າຍໄປຢູ່ກັບເພິ່ນນະຄັບ ໄປຢູ່ກັບແຟນນະ. ງານຢູ່ນີ້ກໍຫຼາຍແດ່ ແລ້ວກໍບໍ່ຄ່ອຍໄດ້ລົງຄລິບພີ່ນ້ອງເນາະ ກະງານທຸກບ່ອນນະຄັບ ມັນກະຫຼາຍ ມັນກະເມື່ອຍແດ່ນະຄັບຜົມ ທຸກງານເນາະ. ແຕ່ວ່າແບບ ອັນນີ້ແບບຢາກໄປຢູ່ກັບແຟນນະຄັບ ຢາກໄປຢູ່ກັບແຟນເນາະ ກໍເລີຍຄິດວ່າຢາກຍ້າຍງານ. ກະເສຍດາຍນະຄັບ ຄິດຮອດຄິດເຖິງເນາະ ເພາະວ່າບ່າວດຳຢູ່ບ່ອນນີ້ນະຄັບ ລວມທັງຫ້ອງນີ້ ແລ້ວກະງານທີ່ບ່າວດຳທຳນີ້ ພີ່ນ້ອງ ລວມໆແລ້ວກະ 7 ປີ 8 ປີແລ້ວນະຄັບເນາະ. ກະເສຍດາຍ ແບບມີຄວາມຮັກ ມີຄວາມຜູກພັນກັນນະຄັບ ກັບທັງເຈົ້ານາຍແດ່ ແລ້ວກະເພື່ອນຮ່ວມງານແດ່ເນາະ ມີແຕ່ຄົນໃຈດີທັງນັ້ນ. ຄືບ່າວດຳເອງມາຄິດແລ້ວກະ ໂອ້ຍ ໂຄດໂຊກດີເລີຍນະ ໂຄດໂຊກດີເລີຍຄັບ. ລອງຄິດເບິ່ງນະ ຖ້າວ່າເຈົ້ານາຍບໍ່ດີ ຖ້າວ່າເພື່ອນຮ່ວມງານບໍ່ດີນະ ບ່າວດຳບໍ່ຢູ່ໄດ້ເຖິງຂະໜາດນີ້ດອກຄັບ 7-8 ປີແລ້ວອະ ບໍ່ແມ່ນໜ້ອຍໆເດ້ຄັບເນາະ. ຕັ້ງແຕ່ກ່ອນໂຄວິດອີກນະ ປີອີ່ຫຍັງ ປີ 18 19 ຫຍັງປະມານນີ້ແຫຼະຄັບ. ບ່າວດຳມາຢູ່ນີ້ ຕັ້ງແຕ່ບ່າວດຳລົງມາແລກໆ ບ່າວດຳກໍມາຢູ່ນີ້ ແລ້ວກໍຢູ່ຍາວເລີຍຄັບເນາະ. ບ່າວດຳກໍຄິດນະຄັບ ຄິດໄປຄິດມາກໍເສຍດາຍເນາະຄັບ ເຈົ້ານາຍເພິ່ນກໍດີແດ່ ດີແຮງອີ່ຫຼີຄັບ. ບ່າວດຳກໍເສຍດາຍເນາະ ທັງງານແດ່ ແຕ່ກໍຈຳເປັນນະຄັບ ຕ້ອງແບບຍ້າຍໄປຢູ່ກັບແຟນ ແລ້ວກໍຊ່ວງນີ້ກໍບໍ່ຄ່ອຍໄດ້ລົງຄລິບແດ່ນະຄັບ. ບ່າວດຳເອງກໍເລີຍແບບຄິດວ່າ ຢາກໄປຫາປະສົບການໃໝ່ໆລອງເບິ່ງນະຄັບ ບາງທີແບບວ່າຢາກມີປະສົບການໃໝ່ໆນະຄັບ ກໍເລີຍຢາກໄປນັ້ນເບິ່ງ ໄປລອງເບິ່ງນະຄັບ. ເຈົ້ານາຍເພິ່ນກໍບອກນະຄັບວ່າ ໃຫ້ເວລາ 3 ເດືອນນະຄັບ ໃຫ້ເວລາ 3 ເດືອນ ຖ້າວ່າໄປແລ້ວເຮັດບໍ່ໄດ້ ເຮັດບໍ່ໄຫວ ກໍກັບມາເນາະ. ເຈ້ເພິ່ນກໍບອກວ່າ ຕ້ອນຮັບສະເໝີນະຄັບ ເພາະວ່າຢູ່ນຳກັນມານານເນາະ ແບບມີຄວາມຜູກພັນ ແບບມີຄວາມຮັກກັນພີ່ນ້ອງ ເພາະວ່າຄົນຢູ່ນຳກັນນະຄັບ ຄືເຈ້ ຜູ້ຈັດການ ເພື່ອນຮ່ວມງານນະ ກະຄິດຮອດຄິດເຖິງພີ່ນ້ອງ ກະຢູ່ນີ້ກະຄືແບບຄອບຄົວຫັ້ນລະ ມີຫຍັງກະປັນກັນກິນ ແບ່ງກັນກິນນະຄັບ. ຄິດໄປຄິດມາກະຄິດຮອດເພິ່ນເນາະ ຄິດຮອດເພິ່ນ ມາຄິດຕອນທີ່ວ່າມາຂໍທຳງານນຳເພິ່ນແລກໆເນາະ ເພິ່ນກະຍັງໃຫ້ໂອກາດເດ້ ເພິ່ນກະຍັງໃຫ້ໂອກາດເຮົາແບບວ່າ ຮັບເຂົ້າມາທຳງານເນາະ. ຄືບ່າວດຳເອງກະມີຄວາມຮູ້ເນາະ ມີຄວາມສາມາດແດ່ເນາະ ກະຍ້ອນຢູ່ນີ້ ແລ້ວກະໄດ້ບ້ານເນາະ ໄດ້ເຮືອນ ກະຍ້ອນຢູ່ນີ້ລະພີ່ນ້ອງ. ບ່າວດຳມາຄິດໄປຄິດມາກະເສຍດາຍຢູ່ເນາະ ແຕ່ກະຈຳເປັນພີ່ນ້ອງ ຢາກເນາະ ຢາກຍ້າຍໄປຢູ່ກັບແຟນ ເພາະວ່າຢູ່ຫ່າງໄກກັນກະເນາະ ມັນກະບໍ່ຄັກປານໃດ ກະເລີຍຄິດວ່າຢາກຍ້າຍໄປຢູ່ກັບແຟນ. ແລ້ວກະອີກຢ່າງໜຶ່ງ ຊ່ວງນີ້ງານທາງນີ້ກະຫຼາຍພີ່ນ້ອງເອີຍ ງານທາງນີ້ກະໄດ້ເນາະ ເພາະວ່າຫາຄົນກະຫາຍາກເນາະ ຫາຄົນກະຫາຍາກອີ່ຫຼີ. ບາງຄົນມາຢູ່ນຳກະແປັບດຽວແລ້ວກະໄປ ບາງຄົນມາແລ້ວກະໃຫ້ເຈົ້ານາຍເນາະ ໃຫ້ເຈ້ເຮັດພາສະປອດໃຫ້ຢ່າງດີ ແລ້ວກະອອກໄປຈັ່ງຊີ້ ແບບຢູ່ໄດ້ບໍ່ດົນບໍ່ນານຫັ້ນນະ. ນີ້ລະ ເພາະວ່າບາງຄົນກະແບບ ຄືຢາກໄດ້ບັດເສີຍໆບໍ ຫຼືວ່າຈັ່ງໃດເນາະ ກະບໍ່ຮູ້ເນາະ. ເພາະວ່າການເຮັດພາສະປອດນະຄັບ ການເຮັດພາສະປອດເນີ້ຍ ມັນຕ້ອງອາໄສນາຍຈ້າງເປັນຄົນຢືນຢັນໃຫ້ ຄ້ຳປະກັນໃຫ້ ຕ້ອງເອົາຂໍ້ມູນນາຍຈ້າງຈັ່ງເຮັດໄດ້ ທຳໄດ້. ແລ້ວບາງຄົນນະຄັບ ຕອນທີ່ວ່າມາຂໍທຳງານນີ້ກະ ໂອ້ຍ ແບບບໍ່ມີທາງໄປແລ້ວ ແບບຂໍທຳງານຫຍັງຈັ່ງຊັ້ນຈັ່ງຊີ້ ເຈ້ກໍໃຫ້ໂອກາດນະຄັບ ເຈ້ກໍໃຫ້ໂອກາດ. ແຕ່ພໍມາທຳແລ້ວນະຄັບ ແລ້ວເຈ້ກໍທຳພາສະປອດເຮັດຫຍັງໃຫ້ຢ່າງດີຄົບຖ້ວນແລ້ວນະຄັບ ຖືກຕ້ອງຕາມກົດໝາຍແລ້ວ ມາທຳແປັບດຽວກໍອອກໄປຈັ່ງຊີ້. ສ່ວນມາກມັນຈະເປັນແບບນີ້ຄັບຜົມ. ນີ້ລະຄືແບບວ່າມາຄິດໄປຄິດມາເນາະ ກໍສົງສານເນາະ ກໍເຫັນໃຈເຈ້ເນາະ ເພາະວ່າຊ່ວງນີ້ຄົນກໍໜ້ອຍແດ່ ງານກໍຫຼາຍ ກໍເຫັນໃຈນະຄັບ. ຄືບ່າວດຳເອງກໍມາຢູ່ນີ້ກໍໄດ້ປະສົບການ ໄດ້ຄວາມຮູ້ຫຍັງຫຼາຍໆຢ່າງເນາະ ໄດ້ເຮືອນແດ່ເນາະ. ບ່າວດຳເອງກໍເສຍດາຍນະຄັບ ຄິດໄປຄິດມາເນາະ ເພາະວ່າເຈ້ເພິ່ນກໍບໍ່ຢາກໃຫ້ອອກ ບ່າວດຳເອງກໍຢູ່ນີ້ກໍຫຼາຍປີ ພີ່ນ້ອງ ຄິດໄປຄິດມາກໍບໍ່ຢາກອອກເນາະ ເພາະວ່າຖ້າບໍ່ອອກກໍຫ່ວງແຟນແດ່ນະຄັບ ເພາະວ່າແຟນກໍໄປຢູ່ເຮັດງານຢູ່ພຸ້ນກໍນະຄັບ ກໍຫ່ວງເພິ່ນນະ. ນີ້ລະພີ່ນ້ອງ ຄິດຫຼາຍໆ ກໍເລີຍວ່າຊິໄປລອງເບິ່ງກ່ອນນະຄັບ. ເຈ້ເພິ່ນກໍບອກວ່າໄປ ຖ້າແບບວ່າ 3 ເດືອນເນາະ 3 ເດືອນ ຖ້າວ່າໄປແລ້ວເຮັດບໍ່ໄດ້ ບໍ່ໄຫວ ກໍໃຫ້ກັບມາເນາະ ຍິນດີຕ້ອນຮັບສະເໝີນະຄັບ. ບ່າວດຳເອງກໍ ໂອ້ ຍິ່ງແບບຟັງຄຳນີ້ແລ້ວແບບຈຸກເລີຍນະຄັບ ຈຸກ ນີ້ຄຳນີ້ຈາກເຈ້ນະຄັບ ເພາະວ່າເພິ່ນກໍໃຈດີ ໃຈດີພີ່ນ້ອງນະ. ຄືບ່າວດຳເອງກໍໄປຢູ່ມາຫຼາຍໆທີ່ເນາະ ມາເຈີຢູ່ນີ້ລະ ນີ້ລະ ໃນນີ້ນະຄັບຜົມນະ ທີ່ບ່າວດຳຢູ່ນານທີ່ສຸດ. ກ່ອນອື່ນນະຄັບ ບ່າວດຳໄປກໍບໍ່ໄດ້ນານເດ້ ໄປແບບສູງສຸດກໍບໍ່ເກີນໃນແບບອັນນັ້ນນະ ແປັບດຽວ ຄືຢູ່ນີ້ແຫຼະນານສຸດເລີຍ ນານອີ່ຫຼີນະ ນະຄັບ ໄດ້ຕັ້ງເກືອບ 8 ປີນະຄັບເນາະ. ບ່າວດຳມາຢູ່ນີ້ນະ ກໍໄດ້ອີ່ຫຍັງຫຼາຍໆຢ່າງນະຄັບ ໄດ້ຄວາມຮູ້ນະຄັບ ໄດ້ປະສົບການນະຄັບ ໄດ້ບ້ານ ພີ່ນ້ອງ. ໂອ້ຍ ບ່າວດຳໂຄດຂອບຄຸນເລີຍນະຄັບ ໂຄດຂອບຄຸນ ຈົນດຽວນີ້ຄັບ ບ່າວດຳກໍເລີຍວ່າ ແບບຈະໄປລອງເບິ່ງນະຄັບ ຈະຍ້າຍອອກໄປລອງເບິ່ງເນາະ ບາງທີມັນອາດຊິດີກວ່ານີ້ ຫຼືວ່າອາດຊິແຍ່ກວ່ານີ້ເນາະ ກໍບໍ່ຮູ້ຄືກັນ ກໍເລີຍແບບວ່າຢາກອອກໄປຫາປະສົບການໃໝ່ໆ ຖ້າວ່າໄປແລ້ວບໍ່ນັ້ນກໍຊິກັບມາຄືເກົ່າຫັ້ນລະພີ່ນ້ອງເນາະ. ຈັ່ງໃດກໍຂໍຝາກພີ່ນ້ອງນະຄັບ ຝາກເນື້ອຝາກຕົວເນາະ ຂໍໃຫ້ພີ່ນ້ອງຕິດຕາມບ່າວດຳຕໍ່ໄປນະຄັບຜົມ. ຈັ່ງໃດກໍຂໍຂອບຄຸນນະຄັບ.